ປາ ໝໍມາລົງຢູ່ນີ້ເບິດແລ້ວເດ້ນີ້. ປາເຕີ ມີແຕ່ໂຕຕຸ້ຍໆເນາະ. ໄດ້ຄືກັນໄດ໋ ຂະໜົມຢາງນະ. ເຮົາມາຄ້ຽວໆໆ ແລ້ວກໍນັ້ນ ເອົານ້ຳຂີ້ມາຍາງໃສ່ຈັກໜ່ອຍ ຕິດຄັກຄືກັນຂະໜົມ ມັນບໍ່ເບື່ອ ຢາງໜອງຮັກກໍບໍ່ເບື່ອ ອັນນີ້ກໍບໍ່ເບື່ອ ອັນນີ້ໄດ້ຢູ່ຢາງໜອງຮັກ. ຍັງບໍ່ໄດ້ເຄີຍໄປຕິດນະ ຍັງບໍ່ເຄີຍໄປຕິດເທື່ອ. ໄປລອງເບິ່ງ ຈະວ່າມັນໄດ້. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທັງຝັ່ງລາວ ແລະກະທັງຝັ່ງໄທ ແມ່ໆ FC ຢູ່ທາງຕ່າງປະເທດນຳເດີພີ່ນ້ອງເນາະ ທີ່ຄອຍເຂົ້າມາເບິ່ງມາຊົມເນາະ ເຂົ້າມາໃຫ້ກຳລັງໃຈບ່າວວຽງ ເບິ່ງຄລິບເບິ່ງໂຄສະນາພີ່ນ້ອງເອີຍ ທຸກຄລິບເນາະພີ່ນ້ອງເນາະ. ຝາກແນະນຳພີ່ນ້ອງ FC ພີ່ນ້ອງເອີຍເນາະ ທີ່ເຂົ້າມາໃຫ້ກຳລັງໃຈ ຈັ່ງໃດກໍໄປເບິ່ງໄປຊົມນຳກັນພີ່ນ້ອງເອີຍເນາະ. ດຽວທາງບ່າວວຽງຈະໄປເບິ່ງທາງເອື້ອຍລຳເພິ່ນຕິດຈັກຈັ່ນພີ່ນ້ອງເອີຍ ໄປເບິ່ງໄປຊົມກັນເດີ. ຕອນນີ້ເພິ່ນມາເບິ່ງຄອກ ເບິ່ງຄອກຢູ່ເຮືອນອັນເອື້ອຍມົດເນາະພີ່ນ້ອງເນາະ. ມາເບິ່ງຄອກ ມາເບິ່ງຄອກຢູ່ເຮືອນເອື້ອຍມົດ. ປາເຕີ ພໍ່ຈ່ອຍບໍ່ໄດ້ຢູ່. ກະລອກກະເດຍແທ້ ນ້ຳຈົນປ່ຽນສີອັນນີ້. ປາ ໝໍມາລົງຢູ່ນີ້ເບິດແລ້ວເດ້ນີ້. ປາເຕີ ມີແຕ່ໂຕຕຸ້ຍໆເນາະ. ມັນເຢັນຄັກບໍ່ໜອງນີ້ເຮີ້ຍ? ມັນເຢັນ ມັນເຢັນຄັກບໍ່ບາດນີ້? ອໍ ປ່ຽນສີເລີຍນ້ຳບາດນີ້. ຈັກເຈົ້າເດ້ນີ້ເນາະ. ຫຼາຍເຈົ້າ ຫຼາຍປີແລ້ວເດ້ ບ້ານເຮົາບໍ່ໄດ້ຄ່ອຍມີເດ້ ຄວາຍບ້ານເຮົານີ້ຢ້ານບໍ່ມີດອກ. ຍັງຮອດບໍ່ສອງເຈົ້າ ສອງສາມເຈົ້າ? ເຕັມເບິດ. ໄປຕິດຢູ່ໃສບາດນີ້? ຕິດຢູ່ພຸ້ນລະ. ສະບາຍດີເດີລະ. ສະບາຍດີ. ຢູ່ປ່າພຸ້ນບໍ່? ໂດຍ. ມັນຮ້ອງຢູ່ບໍ່? ຕອນເຊົ້າມັນຮ້ອງຢູ່ເລີຍ ແບບວ່າ ເຈົ້າຕັງ ບໍ່ໄດ້ໄປຕິດເລີຍ. ເຈົ້າຕັງມາແຕ່ໃສ? ຕັງຂອງເກົ່າຢູ່. ອໍ ເອົາຫຍັງເຮັດນະ? ອັນຢາງອັນເຈົ້ານະ ຢາງດອກຮັກນະ. ອໍ ໄດ້ຫັ້ນແຫຼະ ຊິເປັນຫຍັງ? ຄຳວ່າອັນນັ້ນ ເຂົາຂາຍຂະໜົມມື້ນັ້ນກະໄດ້ຄືກັນໄດ໋. ຂະໜົມຢາງນະ. ເຮົາມາຄ້ຽວໆໆ ແລ້ວກໍນັ້ນ ເອົານ້ຳຂີ້ມາຍາງໃສ່ຈັກໜ່ອຍ ຕິດຄັກຄືກັນຂະໜົມ ມັນບໍ່ເບື່ອ ຢາງໜອງຮັກກໍບໍ່ເບື່ອ ອັນນີ້ກໍບໍ່ເບື່ອ ອັນນີ້ໄດ້ຢູ່ຢາງໜອງຮັກ. ຍັງບໍ່ໄດ້ເຄີຍໄປຕິດນະ. ຍັງບໍ່ເຄີຍໄປຕິດເທື່ອ. ໄປລອງເບິ່ງ ຈະວ່າມັນໄດ້. ໄປເບິ່ງ ອາດຊິໄປເບິ່ງ. ເຈົ້າຊິໄປ ໄປນຳ. ໂອ້ຍ ໃກ້ໆ ເພື່ອຊິຫຼອກໄປ ມັນແດດກັບປານນີ້ ແຕ່ວ່າ ເຈົ້າໄປ ຂ້ອຍຕິດໄດ້ຈັ່ງໄປ ຄັນຢາກໄປຫັ້ນນະ. ບາດໜ້າກ່ອນເນາະ. ໂດຍ ໂອເຄຊະ. ອັນນີ້ແບບວ່າເຮົາກໍຍັງບໍ່ໄດ້ເຄີຍໄປຕິດຈັກເທື່ອນະ. ຄັ້ງແລກນີ້ເນາະ. ໂດຍ. ເອົາໄປ ໄປຊະ ຄິດວ່າມັນນັ້ນແຫຼະ ຢາກໄປເບິ່ງວ່າ. ຄັນມັນຫຼາຍແຫຼະ. ໂອ້ຍ ເພື່ອນຊິໄປຫາເຈີບໍ່ແຫ້ງ. ມັນບໍ່ໄດ້ຮ້ອງເນາະ. ເນາະ. ຖ້າມັນຮ້ອງແບບບຶ້ນໆແດ່ກໍໄຄແດ່. ມັນຮ້ອງຄືຢູ່ໄປຕິດ ມັນຈັ່ງກິນນະ ມັນນານເຫັນອັນນີ້. ຖ້າມັນຮ້ອງຍັງວ່າເຮົາຟັງຕາມສຽງມັນຮ້ອງ. 100 ໂຕຕໍ່ 80 ພັນ ມັນຢາກຖືກໂຕລະພັນແດ່ທາງບ້ານ. ແຕ່ຫັ້ນຍັງບໍ່ມີ ບ່າວລາວຫາຊື້ ມື້ວານນີ້ຍັງບໍ່ໄດ້. ເພິ່ນໄປຫາຕິດແມງຈັກຈັ່ນພີ່ນ້ອງເອີຍ ຫາຕິດຈັກຈັ່ນ ບໍ່ໄດ້ຢູ່ ຫາແນວຢູ່ແນວກິນ. ເຈົ້າ ພໍ່ຈ້ອຍມາເພິ່ນໃຊ້ບໍ່ໄດ້ດອກນ້ຳໜອງ ຂຸ້ນໝົດແລ້ວ. ເອົາ ພີ່ນ້ອງເອີຍເນາະ ໃດກໍລາວຊິໄປລອງຫາເບິ່ງຈັກຈັ່ນ ລາວວ່າ. ມື້ເຊົ້ານີ້ກໍໄປຫາໜໍ່ໄມ້ ຫາໜໍ່ໄມ້ມາແກງກັບຫາດອກກະຈຽວ ດອກກະຈຽວເພິ່ນກໍເອົາໃຫ້ບ່າວວຽງຢູ່ ບ່າວວຽງເພິ່ນຫາເນາະ ຫາເຂົ້າມາໃຫ້ກິນຢູ່ພີ່ນ້ອງ ແຕ່ວຽງບໍ່ໄດ້ກິນ. ລາວດຸໄດ໋ເອື້ອຍດຳ ລາວຢູ່ຫາຢູ່ຫາກິນ ລາວບໍ່ໄດ້ຢູ່ຊື່ໆ. ເຮົາມາເຮືອນນີ້ບໍ່ໄດ້ເຫັນລາວນອນຢູ່ຊື່ໆເດ້ ນອກຈາກລາວ ລູກລາວໄຫ້ແລ້ວລາວເອົາລູກລາວ ແຕ່ວ່ານັ້ນ ໄປ ຄືທັງສອງຜົວເມຍນີ້ເຂົາດຸເຂົາຂະຫຍັນພີ່ນ້ອງເອີຍເນາະ. ແຕ່ວ່ານັ້ນ ຕອນນີ້ກໍຄືອັນເລື່ອງທີ່ທາງລຸງປອນລາວກັງວົນນີ້ກໍ ເລື່ອງໃນການຫ້ອງນ້ຳນີ້ແຫຼະພີ່ນ້ອງເອີຍເນາະ ຫ້ອງນ້ຳ ທີ່ຈະມາຢູ່ ມາອັນນັ້ນກະ ຕອນແລກວ່າຊິໄປຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ມັນໄກລາວອະ ລາວໄປປ່າມັນໄກ ແລ້ວກະຢ້ານມັນບໍ່ໄດ້ຮ້ອງ ຢ້ານມັນບໍ່ໄດ້ຮ້ອງນະ ມັນຊິຫາຍາກເນາະ ມັນຊິຫາຍາກ. ຖ້າລໍມັນຮ້ອງຫຼາຍ ບັດໜ້າບັດໃນແລ້ວຈັ່ງຊິໄປເບິ່ງເພິ່ນຕິດ. ຄລິບນີ້ບ່າວວຽງກໍເລີຍນັ່ງເຊົາຮົ່ມ ແດດອ່ອນຈັກໜ້ອຍແລ້ວຊິໄດ້ກັບພີ່ນ້ອງເອີຍເນາະ ແດດອ່ອນຈັກໜ້ອຍແລ້ວຊິໄດ້ກັບ. ຈັ່ງໃດກໍລໍເບິ່ງລໍຊົມນຳກັນພີ່ນ້ອງເອີຍເນາະ ເພາະວ່ານະ ອຸນຫະພູມຂຶ້ນສູງໆ ພີ່ນ້ອງເອີຍເນາະ ຮ້ອນ ຮ້ອນ ງົວຄວາຍມັນກໍເລີຍລົງນ້ຳລົງໜອງນີ້ພີ່ນ້ອງ. ຄືທາງລຸງປອນລາວເວົ້າຫັ້ນແຫຼະ ບາງເທື່ອບາງທີກໍບາງກັນມື້ໜຶ່ງສອງມື້ແຫຼະ ເຂົາພໍ່ຈ່ອຍອາດຈະເຮັດງານພໍໄດ້ເງິນຄ່າລົດກັບມາ ຊິໄດ້ມາຕໍ່ຢູ່ພີ້ ກໍອາດຈະຖືກຊ່ວງຈັງຫວະທີ່ວ່າເຮົາຊິໄດ້ຂຶ້ນໂຄງຫຼັງຄາມາຫຍັງເນາະ ພຽງເນາະ ກໍຊິເບິ່ງໄປຫັ້ນແຫຼະພີ່ນ້ອງ FC ເນາະ ໄປເລື້ອຍໆ ເຮົາກໍເຮັດໄປເລື້ອຍໆ ພີ່ນ້ອງເອີຍ ບໍ່ໄດ້ວ່ານັ້ນນີ້ເນາະ ມີແຕ່ວ່າສູ້ໄປນຳກັນ. FC ຜູ້ໃດຕິດຕາມ ຫຼືວ່າສາຍບຸນເນາະ ທຸກຄົນເນາະ ພຽງເນາະ ອາດຊິຮູ້ໃນການເຮັດແບບນີ້ເນາະ ພຽງເນາະ ໃນການເຮັດທຳບຸນ ບາງຄົນມັນກໍຕ້ອງໃຊ້ເວລາພີ່ນ້ອງເອີຍເນາະ ຕ້ອງຮູ້ຈັກ. ແຕ່ວ່າຄືທາງເຮືອນເຂົາພໍ່ຈ່ອຍນີ້ ຄືໂຕຂອງລາວເອງນີ້ກະ ເຮືອນທີ່ລາວຢູ່ນີ້ກະເປັນສັງກະສີກັບຕະປູເນາະ ຕະປູສັງກະສີ ແມ່ນຫຍັງນີ້ກະ ຕະປູນີ້ທາງທີມງານເຮົາຊື້ໃຫ້ ເປັນສັງກະສີນີ້ທາງຜູ້ໃຫຍ່ເພິ່ນຊື້ໃຫ້ເນາະ. ທາງຜູ້ໃຫຍ່ທາງບ່າວລາວຊື້ມາ ແລ້ວກໍເຮັດ ມັນກໍເບິດບໍ່ຫຼາຍ ເພາະວ່າມັນລາວມ້າງອອກຈາກຖຽງຫຼັງເກົ່ານັ້ນມາ ມັນໄດ້ເບິດບໍ່ຫຼາຍເນາະ ພຽງເນາະ. ມີແຕ່ວ່າເປັນກຳລັງໃຈໃຫ້ທຸກຄົນທີ່ FC ທີ່ເຂົ້າມາໃນຊ່ວງແບບຄອມເມັນຕ່າງໆນານາເນາະພີ່ນ້ອງ ເພາະວ່າຄູ່ມື້ນີ້ມັນກໍມີທັງຄອມເມັນດີ ທັງຄອມເມັນບໍ່ດີເນາະ ພຽງເນາະ. ແບບດຽວກັບຄືທາງບ່າວດີລາວເຮັດເຮືອນໃຫ້ເຂົານ້ອງແຕ່ຫັ້ນແຫຼະພີ່ນ້ອງເນາະ ບາງຄົນກໍຄອມເມັນແນວທາງທີ່ບໍ່ໃຫ້ກຳລັງໃຈກັນຫັ້ນນະພີ່ນ້ອງ ຄອມເມັນແນວທາງທີ່ວ່າບໍ່ໃຫ້ກຳລັງໃຈກັນເນາະ. ຜູ້ເຮັດວຽກເຮັດງານນີ້ກໍ ມັນກໍເມື່ອຍເນາະ ຜູ້ໃຫຍ່ເພິ່ນກະ ຜູ້ເພິ່ນອອກເງິນອອກຄຳ ຜູ້ເພິ່ນຊົດຊ່ວຍມານີ້ ເພິ່ນກໍເມື່ອຍຄືກັນ ກັບແບບຄອມເມັນແບບນີ້ນະ ແບບວ່າຂາຍເຮືອນປູນນະ ໄລ່ເຮືອນໄມ້ ຄືເວົ້າດີລາວເຮັດຄລິບອອກມາແນວນັ້ນນີ້ແຫຼະ ເພາະວ່າມັນ ຖ້າເຮືອນປູນ ຖ້າວ່າທາງນ້ອງແຕລາວຕັດສິນໃຈວ່າລາວຈະຢູ່ ເອີ ດີ ເຂົ້າໄປຢູ່ໄດ້ ຫຍັງນີ້ເພິ່ນກໍບໍ່ຂາຍດອກພີ່ນ້ອງເອີຍເນາະ. ແຕ່ນີ້ທາງນ້ອງແຕລາວບັດເວົ້າວ່າບໍ່ຢູ່ ບໍ່ຢູ່ ເປັນແນວໃດກໍບໍ່ຢູ່ ບໍ່ເຂົ້າໄປແລ້ວຫັ້ນເນາະ. ທາງຜູ້ໃຫຍ່ເພິ່ນໄດ້ຕັດສິນໃຈຂາຍ ຜູ້ໃຫຍ່ ໃນເມື່ອຜູ້ໃຫຍ່ເພິ່ນຕັດສິນໃຈຂາຍແລ້ວ ບັດທີນີ້ເນາະ ເພິ່ນກະເຮັດຕາມງົບປະມານ ແລ້ວກະຕາມເງິນເນາະພີ່ນ້ອງ ເພາະວ່າຊື້ດິນໄປກະຫຼາຍແລ້ວ ແຕ່ກະຄືທາງເຮົານີ້ ຄືທາງນ້ອງແຕນີ້ ວ່າຢາກມາຢູ່ບ້ານດົງມະແງວ ບ້ານເກີດຂອງຕົວເອງ ຢາກມາຢູ່ບ້ານດົງມະແງວ ບ້ານເກີດຂອງຕົວເອງ ເພິ່ນກະເຮັດໃຫ້ເນາະ. ຄືວ່າສົມມຸດວ່າ ຄືບ່າວວຽງ ໃນຄວາມຄິດຂອງບ່າວວຽງນີ້ກະ ເຖິງຊິເປັນເຮືອນໄມ້ເຮືອນປູນແນວໃດກະ ໃນເມື່ອເພິ່ນເຮັດໃຫ້ທຸກຢ່າງເນາະ ເພິ່ນເຮັດໃຫ້ ແລ້ວກະເຈົ້າຂອງກະບໍ່ໄດ້ມາຢູ່ເນາະ ບໍ່ໄດ້ວ່າມາຫັ້ນມານີ້ ຫຼືວ່າຫາເຂົ້າຫານ້ຳສູ່ທີມຊ່າງກິນ ນູ່ນນັ້ນນີ້ ມາເບິ່ງ ນັ່ງເບິ່ງຊອກເບິ່ງຊ່າງເຮັດ ມາໃຫ້ກຳລັງໃຈເນາະ ນູ່ນນັ້ນນີ້ ນີ້ກະຖືວ່າດີທີ່ສຸດແຫຼະພີ່ນ້ອງເອີຍ ສຳລັບເຮົາຫັ້ນນະ ຖືວ່າເພິ່ນຊ່ອຍມາສ່ຳນັ້ນກະຄືວ່າດີແລ້ວ. ບາງຄົນນີ້ເພິ່ນ ຄຳວ່າຜິດອັນນັ້ນນີ້ແລ້ວ ເພິ່ນປະເລີຍແຫຼະພີ່ນ້ອງ ເພິ່ນປະຖິ້ມເລີຍແຫຼະ ເພິ່ນຊິບໍ່ສົນ ເພິ່ນຊິບໍ່ບົນນຳອີກ ໃນເລື່ອງແບບນີ້ນະ ມັນວຸ່ນວາຍເນາະ. ນັ້ນຄືອັນເພິ່ນຊ່ວຍຄອບຄົວເຂົານາງແຕນີ້ ມັນກະຫຼາຍແຫຼະ ຫຼາຍເກີນ ເວົ້າງ່າຍໆຊະ ຫຼາຍແບບວ່າ ຕັ້ງແຕ່ພໍ່ຈ່ອຍ ຕັ້ງແຕ່ເຮືອນເກົ່າເຮືອນຫຍັງຫັ້ນແຫຼະເນາະ ຕັ້ງແຕ່ກີ້ເນາະ ແຕ່ເຮືອນເກົ່າເຮືອນຫຍັງ ກະເລີຍອັນນັ້ນ. ມື້ນີ້ອຸນຫະພູມກະປາດເຕີພີ່ນ້ອງເອີຍ ຂຶ້ນສູງຂະໜາດ ຂຶ້ນສູງກວ່າປົກກະຕິ ອຸນຫະພູມອາກາດຮ້ອນ ຂຶ້ນສູງກວ່າປົກກະຕິພີ່ນ້ອງເອີຍເນາະ. ຜູ້ໃຫຍ່ເພິ່ນເຮັດຖືກແລ້ວພີ່ນ້ອງເອີຍເນາະ ເພິ່ນຂາຍແລ້ວເພິ່ນນັ້ນ ເພິ່ນບໍ່ຖອນ ມັນຫຼາຍຄົນ ເພິ່ນສູ້ຈົນວ່າໄດ້ເຮືອນໄດ້ຊານຢູ່ອີກ. ມີແຕ່ໃຫ້ FC ເຂົ້າມາໃຫ້ກຳລັງໃຈຫັ້ນແຫຼະພີ່ນ້ອງເອີຍເນາະ ເຂົ້າມາໃຫ້ກຳລັງໃຈ. ແຕ່ໃນຄວາມຄິດບາງຄົນນີ້ ເພິ່ນຍັງວ່າທີມງານນີ້ຖືວ່າສຸດໆອີ່ຫຼີເດ້ພີ່ນ້ອງເນາະ. ບາງຄົນນີ້ບໍ່ມີເຈົ້າຂອງເຮືອນ ບໍ່ມີເຈົ້າຂອງເຮືອນນະ ພາກັນເຮັດເຮືອນໃຫ້ ເຈົ້າຂອງເຮືອນຈັກຢູ່ໃສ ແບບນີ້ນະພີ່ນ້ອງ. ອັນນີ້ກໍຖືວ່າຜູ້ຫຼັກຜູ້ໃຫຍ່ເພິ່ນຖືວ່າສຸດແທ້ພີ່ນ້ອງເອີຍເນາະ. ເຈົ້າຂອງເຮືອນຈັກຢູ່ໃສ ພາກັນເຮັດເຮືອນໃຫ້ ຖືວ່າສຸດອີ່ຫຼີ. ບາງຄົນ ຫ້ວຍ ອັນນີ້ເຮົາກໍຍັງເຮັດໃບ ເພິ່ນເຮັດໄວ້ແບບວ່າ ລາງເທື່ອເຂົາເຈົ້າມາຢູ່ມາຫຍັງ ບັ້ນສຸດທາງໄປ ແບບວ່າບໍ່ມີໝ່ອງໄປຫັ້ນນະ ເຂົາອາດຈະເມືອ ຄືທາງເຂົາພໍ່ຈ່ອຍນີ້ກະ ລາງເທື່ອຕໍ່ໄປເນາະ ສົມມຸດວ່າລາວເມືອຫາເຮັດວຽກເຮັດງານຢູ່ພຸ້ນ ລາວກໍຊິບໍ່ໄດ້ໄປນອນທົ່ງໄຮ່ທົ່ງນາ ຊິບໍ່ໄດ້ໄປນອນຢູ່ເຮືອນເຂົາເຈົ້າ ລາວກໍນອນຢູ່ເຮືອນລູກລາວ. ອັນນີ້ກໍຖືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເຮັດຖືກ ເຮັດສຸດ. ຄືມື້ວານນີ້ ບ່າວວຽງຖາມ ຄືພໍ່ຈ່ອຍວ່າ ເມືອນອນໃສ ວ່າໄປນອນຢູ່ທົ່ງນາ ມັນເຢັນ ໄປນອນຢູ່ຖຽງນາເຂົາເຈົ້າ ມັນເຢັນ ມັນມີນ້ຳອາບນ້ຳຫຍັງຫະ. ຊີ້ແຫຼະພີ່ນ້ອງເອີຍ ເມືອຈາກບ້ານເຈົ້າຂອງ ຈາກເຮືອນໂຕນີ້ເມືອ ແລ້ວເມືອກໍຍັງໄດ້ໄປນອນຢູ່ທົ່ງໄຮ່ທົ່ງນາຄືເກົ່າ ສ່ວນບໍ່ມີບ່ອນພັກເລີຍ. ຄັນຊິນອນພັກເຮືອນໝູ່ ໝູ່ກໍໃຫ້ພັກຢູ່ ຫາກໜຶ່ງມາກໍຊິເກງໃຈໝູ່ນຳ. ອັນນີ້ຄຳເຮືອນລູກເຈົ້າຂອງມັນກໍຊິອີກແບບໜຶ່ງ. ບ່າວວຽງລໍຖ້າມັນ ໃຫ້ແດດມັນອ່ອນຈັກໜ້ອຍໄດ໋ ວ່າຊິກັບແລ້ວ. ກີ້ນີ້ວ່າຊິກັບແລ້ວລະ ທາງອັນເອື້ອຍລ່ຳລາວເອົາໝາກແຕງກັບ ເອົາອັນຕອກກະຈຽວໃຫ້. ວຽງຄິດວ່າຈະກັບແລ້ວມື້ກີ້ນີ້ ດຽວລໍອັນນັ້ນຈັກໜ້ອຍ ລໍຖ້າແດດອ່ອນຈັກໜ້ອຍ ແລ້ວຊິຄ່ອຍຂີ່ລົດກັບ. ເພາະວ່າເຮືອນພໍ່ຕູ້ແມ່ຕູ້ເຮົາກໍໄດ້ເຂົ້າໄປແລ້ວ. ຄືຕອນນີ້ເຮົາຍັງບໍ່ໄດ້ເຮັດວຽກ ເຮົາກໍບໍ່ໄດ້ຖ່າຍຄລິບຫຼາຍ. ຖ້າວ່າເຮົາເຮັດວຽກ ເຮົາກໍຊິຖ່າຍຄລິບ ຕັ້ງກ້ອງຖ່າຍຄລິບ ແລ້ວກໍເຮັດວຽກໄປນຳຫັ້ນນະພີ່ນ້ອງ. ກິນນ້ຳຫຼາຍກໍອີ່ມ. ມັນຮ້ອນແຫຼະ ທ່ຽວກິນແຕ່ນ້ຳ ຈົນບໍ່ຢາກເຂົ້າພີ່ນ້ອງເອີຍເນາະ ອາກາດມັນຮ້ອນ ຈົນບໍ່ໄດ້ກິນເຂົ້າທ່ຽງເລີຍ ບ່າວວຽງນະ. ທາງລຸງປອນກັບທາງອ້າຍດຳເພິ່ນເອົາແກງໜໍ່ໄມ້ມາໃຫ້ຢູ່ ແຕ່ບ່າວວຽງບໍ່ກິນ ເຮົາກິນກາເຟແລ້ວ ເຮົາຖືກາເຟຖົງມາກິນໂລດ ມັນເລີຍບໍ່ຢາກ. ລໍຕິດຕາມເບິ່ງຊົມໄປນຳກັນເນາະ ທັງບ້ານທັງເຮືອນຂອງຄຸນຕາຄຸນຍາຍ ຊິອອກມາແບບໃດ ຊິແລ້ວກ່ອນຍາມເຮັດນາບໍ່ເນາະ ພຽງເນາະ. ເພາະວ່າບ່າວວຽງເອງ ໃນໃຈຂອງບ່າວວຽງນີ້ ບ່າວວຽງກະຢາກໃຫ້ມັນແລ້ວກ່ອນເຮັດນາ ເພາະວ່າຖ້າເປັນຍາມຝົນມັນໄກ ໄລຍະທາງນີ້ ບ່າວວຽງຂຶ້ນມານີ້ ຖ້າຝົນຕົກນີ້ ຄັນມັນຮອດ 9 ໂມງ 10 ໂມງແລ້ວ ບ່າວວຽງຖືວ່າອອກມາບໍ່ໄດ້ພີ່ນ້ອງເອີຍເນາະ ເພາະວ່າເວລາມັນບໍ່ໄດ້ ມັນໄກແດ່. ຖ້າວ່າຝົນບໍ່ຕົກລັດທາງກະຄືວ່າອອກມາໄດ້ ອາດຈະມີມື້ມາມື້ບໍ່ມາຫັ້ນແຫຼະພີ່ນ້ອງ ຖ້າວ່າເປັນຍາມເຮົາເຮັດວຽກ. ຄືບ່າວວຽງກະ ເຮົາອອກເຮືອນອອກຊານນະ ເຮົາມີເຮືອນເຮົາແລ້ວ ເຮົາເຮັດນາ ບໍ່ໄດ້ເຮັດນາອັນລວມກັນນະ ເຮົາບໍ່ໄດ້ເຮັດນາລວມກັນກັບພໍ່ແມ່ ເຮົາຕ່າງຄົນຕ່າງເຮັດແຫຼະ ຈົນອັນນັ້ນ ອອກມາຄູ່ມື້ນີ້ກະຄືເວົ້າຫັ້ນແຫຼະ ທາງແມ່ນ້ອງວິວຕີ້ ຂາຍເຂົ້າເຕີມນ້ຳມັນໃຫ້ ລາງເທື່ອກະເຂົ້າຈົນເບິດພຸ້ນແຫຼະພີ່ນ້ອງເອີຍເນາະ. FC ຫຼາຍໆຄົນຄືຊິເຂົ້າໃຈຢູ່ດອກ ຖ້າສູ້ເຮັດໄປ ເພື່ອວັນຂ້າງໜ້າ ລາງເທື່ອເຮົາມັນປະສົບຜົນສຳເລັດ ມີຄົນເບິ່ງຫຼາຍເນາະ ມີຄົນເບິ່ງຫຼາຍ ມີຍອດວິວ ມີຜູ້ຕິດຕາມຫຼາຍ ມີຍອດວິວສູງໆ ບາງເທື່ອມັນປະສົບຜົນສຳເລັດ ເຮົາເຮັດປີໜຶ່ງສອງປີ ຢາກໃຫ້ມັນເປັນຄືຄົນອື່ນນະ ມັນກໍເປັນໄປບໍ່ໄດ້ພີ່ນ້ອງ. ຕ້ອງໃຫ້ອັນນັ້ນກ່ອນ ຕ້ອງເຮັດໄປເລື້ອຍໆ. ລາງເທື່ອມີຄົນຮູ້ຈັກເຮົາຫຼາຍ ແລ້ວກໍມີຄົນເບິ່ງຄົນຫຍັງ ແລ້ວກໍອາດຈະດີຂຶ້ນກວ່ານີ້ພີ່ນ້ອງເນາະ. ຈັ່ງໃດກໍຝາກນຳພໍ່ແມ່ພີ່ນ້ອງ FC ຫັ້ນແຫຼະພີ່ນ້ອງ ເຂົ້າມາເປັນກຳລັງໃຈເນາະ ໃນການເຮັດຄລິບທີມງານ ໝູ່ຄູ່ ຄືວ່ານຳທີມງານນີ້ ຄືວ່າໃນໝູ່ຄູ່ຂອງບ່າວວຽງນີ້ ໃນທີມງານນີ້ ມັນບໍ່ມີໃຜເປັນຫົວໜ້າໃຜເນາະ ພຽງເນາະ ບໍ່ມີໃຜເປັນຫົວໜ້າໃຜ ເພາະວ່າເຮົາເຮັດຄລິບຂຶ້ນມາແບບວ່າ ຕ່າງຄົນຕ່າງຢູ່ຄົນລະທິດຄົນລະທາງຫັ້ນນະພີ່ນ້ອງ. ຕ່າງຄົນຕ່າງຢູ່ຄົນລະທິດຄົນລະທາງແຫຼະ ມາໂຄຈອນມາພົບກັນຊື່ໆ ໂຄຈອນມາພົບກັນແຫຼະ ເວົ້າຖືກກັນແຫຼະ ເວົ້າຟັງ ເວົ້າເຂົ້າກັນແຫຼະ ຄືວ່າຄຸຍກັນໄດ້ນະພີ່ນ້ອງ ກໍເລີຍໄປນຳກັນແບບນີ້ນະ. ບໍ່ແມ່ນວ່າເຮົາຊິສ້າງຂຶ້ນມານຳກັນແບບນັ້ນໂລດ ມັນບໍ່ແມ່ນພີ່ນ້ອງເນາະ. ແຕ່ວ່າຄືຊິມຊ່ອງໃຫຍ່ໆ ຍັງວ່າຊຸມເພິ່ນສ້າງ ຜູ້ນັ້ນປັ້ນ ຜູ້ນີ້ປັ້ນຂຶ້ນມາແຫຼະ ເພິ່ນຊິເອີ້ນທີມແບບເປັນທີມດຽວກັນ. ຢ່າງເຊັ່ນຄືຊຸມເຮົານີ້ ເຮົາອັນສ້າງເອງເນາະ ສ້າງເອງແບບໄປຖ່າຍຄລິບ ໄປພົບພໍ້ກັນ ແບບພູດຄຸຍກັນແບບນີ້ນະພີ່ນ້ອງ. ພໍໄປພໍມາ ພໍຟັງກັນໄດ້ແຫຼະ ໝູ່ຄູ່ ໝູ່ຄູ່ກໍວ່າແມ່ນແຫຼະພີ່ນ້ອງເອີຍເນາະ. ໃນຄລິບນີ້ກໍບໍ່ໄດ້ມີຫຍັງຫຼາຍເດ້ພີ່ນ້ອງ ບ່າວວຽງກໍນັ່ງຢູ່ຮົ່ມມ່ວງເຮືອນພໍ່ຈ້ອຍນີ້ແຫຼະ. ອາດຈະນັ້ນ FC ກະຜູ້ຍັງຕິດຕາມກະເປັນກຳລັງໃຈໃຫ້ເດີ ແມ່ໆ FC ເນາະ ພີ່ນ້ອງເນາະ. ເປັນກຳລັງໃຈໃຫ້ແດ່. ຕອນແລກວ່າຊິໄປອັນຕິດເມືອງຕິດຈັນນຳເອື້ອຍດຳ ລາວວ່າມັນໄກ ລາວວ່າມັນໄກ ແມງຍາຈັນກໍບໍ່ຄ່ອຍຮ້ອງ ເດັກກໍເລີຍບໍ່ໄດ້ໄປ. ທາງລຸງປອນກໍຢູ່ພຸ້ນ ຢູ່ເຕົາພຸ້ນ. ບ່າວວຽງບໍ່ໄດ້ໄປເນາະ ລາວໄປລູບເຕົາລາວ ລາວບໍ່ໄດ້ນະ ຕຽງລາວ ລາວກໍເຮັດແລ້ວແຫຼະ ຕຽງລາວກໍເຮັດແລ້ວແຫຼະ ກໍເລີຍນັ້ນຖ່າຍສອງຄລິບແລ້ວພີ່ນ້ອງ ຖ່າຍລຸງປອນກໍໄດ້. ມີແຕ່ວ່າບັດເຮັດວຽກເຮັດງານແລ້ວຈັ່ງອັນນັ້ນ ເພິ່ນສັ່ງເສົາເຮືອນມາ ກໍສັ່ງເສົາເຮືອນມາຜິດ ສັ່ງເສົາເຮືອນມາກໍສັ່ງເສົາເຮືອນມາຜິດ ກໍອັນນັ້ນ ມີແຕ່ວ່າບ່າວວຽງຊິໄດ້ເດີນທາງກັບກ່ອນບັດນີ້ພີ່ນ້ອງເອີຍ. ຖ້າວ່າຜິດພາດກັນໃດກໍຕ້ອງກາບຂໍໂທດຂໍອະໄພນຳແມ່ໆ FC ເດີພີ່ນ້ອງເນາະ. ວາຈາໃດທີ່ບ່າວວຽງເວົ້າບໍ່ມ່ວນນວນຫູກໍຕ້ອງກາບຂໍໂທດຂໍອະໄພ. ການເຮັດຄລິບນີ້ກໍເຮົາຊິເຮັດໃຫ້ມັນຖືກໃຈຄົນເບິດສູ່ຜູ້ສູ່ຄົນ ມັນກໍຄົງຊິເປັນໄປບໍ່ໄດ້ເນາະ ພີ່ນ້ອງເນາະ. ຫຼາຍຄົນຫຼາຍຄວາມຄິດ ພີ່ນ້ອງເອີຍເນາະ ຫຼາຍຄົນ ຜູ້ໜຶ່ງມຸມມອງຂອງຜູ້ໜຶ່ງໄປແບບໜຶ່ງ ມຸມມອງຂອງຜູ້ໜຶ່ງໄປແບບໜຶ່ງເນາະ. ເຮົາກໍບໍ່ສາມາດອັນນັ້ນ ພີ່ນ້ອງເອີຍເນາະ. ຫຼາຍຄົນກໍນັ້ນ ຄືບ່າວວຽງເວົ້າຫັ້ນແຫຼະ ທຸກສິ່ງທຸກຢ່າງກໍຂຶ້ນຢູ່ກັບທາງຜູ້ຫຼັກຜູ້ໃຫຍ່ ຊິຊ້າຫຼືຊິໄວກໍຂຶ້ນຢູ່ກັບນັ້ນທຸກຄົນ ທີ່ໃນການສ້າງບ້ານສ້າງເຮືອນນີ້ ກໍມີເງິນຂອງຜູ້ຫຼັກຜູ້ໃຫຍ່ເພິ່ນເບິດຫັ້ນແຫຼະ ພີ່ນ້ອງເອີຍເນາະ. ບໍ່ແມ່ນເງິນຂອງເຮົາເອງດອກ ມີເງິນຂອງຜູ້ໃຫຍ່ເພິ່ນເບິດ ພີ່ນ້ອງ ໃນການສ້າງບ້ານສ້າງເຮືອນ. FC ຖ້າວ່າທ່ານໃດຢາກຈະສົນໃຈຊ່ວຍນັ້ນຊ່ວຍນີ້ກໍຕິດຕໍ່ມາໄດ້ ພີ່ນ້ອງເອີຍເນາະ ຕິດຕໍ່ມາໄດ້ ບໍ່ວ່າຊິຊ່ອງທາງໃດ ກໍສາມາດສົມທົບກັນເຂົ້າມາໄດ້ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ບ່າວວຽງກໍຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍເນາະ.